ະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ກັບມາອີກແລ້ວເນາະ, ຫຼັງຈາກທີ່ເຮົາຖິ້ມໄວ້ປະມານສີ່ຫ້າມື້, ມື້ທີຫ້າເນາະ. ເຮົາມາເບິ່ງ ໄປເບິ່ງແລ້ວແຫຼະ, ປາກົດວ່າມີເນາະ, ມີມາກິນຢູ່, ແຕ່ວ່າໜ້າຈະບໍ່ຫຼາຍ, ເບິ່ງຈາກລັກສະນະແລ້ວປະມານສີ່ໂຕເນາະ. ເຫັນມັນມາກິນຢູ່, ດຽວເຮົາຊິລອງຖ້າເບິ່ງ. ຕອນນີ້ບັນຍາກາດໃກ້ຊິຄ່ຳແລ້ວ, ເຮົາມາສາຍເກີນໄປ, ເພາະສະນັ້ນເຮົາຕ້ອງລໍຖ້າເບິ່ງແຕ່ໜູຫວາຍຢ່າງດຽວ. ພວກກະຮອກມັນຍັງໜ້າຈະກິນຜ່ານໄປໝົດແລ້ວແຫຼະທຸກຄົນເນາະ. ໂອເຄ ແລ້ວເປັນຈັ່ງໃດ ຂໍໃຫ້ທຸກຄົນລຸ້ນໄປນຳກັນເບິ່ງຄືນນີ້ເລີຍ. ໂອເຄ. ຮະ? ຂ້າພະເຈົ້າມາສຸດຍອດ. ຄືຕ້ອງບອກວ່າມີມາກິນຫຼາຍໂຕຢູ່ ແຕ່ວ່າສ່ວນຫຼາຍຈະເປັນໂຕນ້ອຍບໍ່ພໍກິນຫັ້ນນະ. ຄືບໍ່ແມ່ນບໍ່ພໍກິນ ຄັນຊິກິນລະພໍ ແຕ່ວ່າເຮົາບໍ່ຢາກເອົາເນາະ. ເຮົາເອົາໂຕໜຶ່ງ ຕ້ອງຂໍອະນຸຍາດ ເພາະຢ່າງທີ່ບອກໄປເນາະ ຫຼາຍໆຄັ້ງທີ່ຂ້ອຍມັກບອກວ່າ ພວກໜູຫວາຍ ພວກໜູແມ່ນຫຍັງຄ່ອນຂ້າງຫຼາຍແລ້ວ ແລ້ວກະເປັນສິ່ງທີ່ເຮົາກິນໄດ້ຢູ່ແລ້ວນະທຸກຄົນ. ເຮົາກໍບໍ່ປະຕິເສດ ເຮົາກໍກິນນີ້ ປະມານ 2-3 ຂີດ ມີຄ່ອນຂ້າງໃຫຍ່. ເບິ່ງແມ່ ເບິ່ງຫາງມັນ ຫາງມັນໂຄດໃຫຍ່ ຫາງໂຄດໃຫຍ່. ນີ້ຄືໜູຫວາຍເດີທຸກຄົນເດີ ໜູຫວາຍເນາະ. ສ່ວນຫຼາຍມັນຈະມາກິນ ມັນມີໜູຫວາຍທີ່ມາກິນ ແຕ່ວ່າຈະເປັນໂຕນ້ອຍຫຼາຍກວ່າ ກໍເລີຍວ່າເຮົາບໍ່ເອົາ ເອົາໂຕດຽວນີ້ເນາະ ພໍໄປປີ້ງສອງຄົນ. ໂອເຄ ເຮົາຊິກັບກ່ອນ ເພາະວ່າຄ່ອນຂ້າງໜາວ ໄວ້ດຽວມື້ໜ້າຄ່ອຍມາໃໝ່. ມື້ນີ້ເຫັນ ໂອ້ ຫຼາຍໂຕ ປະມານເຈັດແປດໂຕເນາະ ແຕ່ຈະເປັນໂຕນ້ອຍ. ໂອເຄເນາະ ດຽວໄປເລາະປ່າອີກ. ທຸກຄົນ ສິ່ງທີ່ທ່ານຜູ້ຊົມເຫັນຢູ່ນີ້ຄືເສືອ ເສືອນອນເວັນຂອງປ່າເນາະທຸກຄົນເນາະ ຫຼືວ່າຮັງຕໍ່ນັ້ນແຫຼະທຸກຄົນ ຮັງຕໍ່. ໂອ້ ຄ່ອນຂ້າງຢູ່ຕ່ຳເນາະ ຄ່ອນຂ້າງຢູ່ຕ່ຳ. ໂຕນີ້ຄ່ອນຂ້າງພິດຮ້າຍແຮງ ເຮົາຊິບໍ່ໄປລົບກວນມັນ. ນີ້ ເອີ້ນວ່າຮັງຕໍ່ລາຍເສືອເດີທຸກຄົນເດີ ໂຕນີ້. ເບິ່ງຮັງ ລັກສະນະພາຍນອກຂອງມັນຈະມີສີລາຍໆເນາະ ລວດລາຍງົດງາມ ເອີ້ນວ່າ. ໂອ້ຍ ໄດ້ຍິນສຽງໂຕແມ່ນຫຍັງແລ່ນເນາະ. ອະທິບາຍຕໍ່ເນາະ. ອະທິບາຍ ນົກ ນົກ ຈະມີລັກສະນະຂອງມັນເນາະ ຈະເປັນລາຍໆ ຄືອັນນັ້ນເນາະ ລາຍຂອງເສືອ ກໍເລີຍເອີ້ນວ່າຮັງຕໍ່ລາຍເສືອ. ນີ້ເຫັນແມ່ມັນອອກມາ ນີ້ພີ້ເນາະ ຮູມັນນີ້ພີ້ ທາງພີ້ ທາງພີ້ຕາກ້ອງ ເຫັນແລ້ວບໍ່? ບໍ່ໄດ້ລົບກວນມັນ ນີ້ໆໆ. ໂອ້ຍ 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 ນີ້ໆໆ ແມ່ມັນອອກມາ ປິດ. ຄືຊິ ໂອ້ ທີ່ຢູ່. ไม่มี မကြည့်မမတာ။ ຄືແມ່ມັນມີແຕ່ສອງສາມໂຕ ສາມໂຕນີ້ແຫຼະ ບໍ່ມີນະ ມັນອອກໝົດກ່ອນ. ໂອ້ ໂອ້ ແມ່ມັນມີສອງໂຕເດີທຸກຄົນ ເດີ ຊິໃຫ້ເບິ່ງເນາະ ນີ້ ໂຕໜຶ່ງ ໂຕໜຶ່ງເມື່ອກີ້ບິນອອກໄປ ມີສອງໂຕ. ໂອ້ ມັນກຳລັງມາເຮັດ. ບໍ່ໄດ້ກິນ. ອັນນີ້ແບ່ງ.